ສິ່ງທີ່ຢາກບອກຕົວເອງໃນໄວ 30. ເຮັດວຽກໜັກມາໝົດປີ, ມື້ນີ້ເປົ້າຈະພາທຸກຄົນມາເຊັກສຸຂະພາບນຳກັນ ທີ່ສູນການແພດ IMDC ເຊິ່ງຍ່າງເຂົ້າມາກໍຈະມີພະຍາບານຄອຍບອກ ແລະ ແນະນຳເຮົາໃນທຸກຂັ້ນຕອນ. ເປົ້າເລືອກມາກວດສຸຂະພາບຢູ່ IMDC ຍ້ອນວ່າເປົ້າໝັ້ນໃຈ ແລະ ໄວ້ວາງໃຈທ່ານໝໍທີ່ມີປະສົບການຍາວນານກວ່າ 30 ປີ ແລະ ທີ່ສຳຄັນ ຄົນບໍ່ມີເວລາຄືເຮົາກໍຕ້ອງມານີ້ ເພາະວ່າປະຢັດເວລາ. ເຊິ່ງມື້ນີ້ເປົ້າເລືອກເປັນແພັກເກດກວດສຸຂະພາບ VIP ສຳລັບທ່ານຍິງ ເຊິ່ງເຮົາຈະໄດ້ເຊັກສຸຂະພາບທັງພາຍໃນ ແລະ ພາຍນອກຢ່າງຄົບຖ້ວນ. ເປົ້າຕັ້ງໃຈມາກວດທາດໄຂມັນ, ກວດການເຮັດວຽກຂອງຕັບ, ເອໂກ້ຜົ້ງທ້ອງເທິງ ແລະ ລຸ່ມ, ໂດຍສະເພາະຜູ້ຍິງແຮ່ງຈຳເປັນຕ້ອງມາກວດເດີ້. ຂັ້ນຕອນກໍບໍ່ຫຍຸ້ງຍາກ ແລະ ໄດ້ຜົນກວດພາຍໃນ 2 ຊົ່ວໂມງ ແລະ ຢູ່ນີ້ເພິ່ນໃຊ້ເຄື່ອງໂລຊໃນການກວດດ້ວຍລະບົບບາໂຄດ, ອ່ານຄ່າຜົນກວດໄດ້ຢ່າງວ່ອງໄວ, ຖືກຕ້ອງ ແລະ ແມ່ນຍຳສຸດໆ. ແລະ ອີກຂັ້ນຕອນໜຶ່ງທີ່ຂາດບໍ່ໄດ້ ນັ້ນກໍຄືການກວດກະດູກ ເພາະເປົ້ານັ່ງເຮັດວຽກຫຼາຍ, ທີ່ສຳຄັນໃສ່ສົ້ນສູງຕະຫຼອດ. ແຕ່ຂັ້ນຕອນແມ່ນຕ້ອງປ່ຽນຊຸດເນາະ, ບໍ່ໄດ້ຖ່າຍໃຫ້ເບິ່ງທັງໝົດເດີ້. ຫຼັງຈາກນັ້ນໝໍກໍຈະມາອ່ານຄ່າທັນທີ. 2 hours later. ຫຼັງຈາກທີ່ເຮົາກັບບ້ານໄປພັກຜ່ອນເນາະ ແລ້ວກະຕອນນີ້ເຮົາຟັງຜົນກວດມື້ກີ້ນີ້ ກໍມາຖ້າຮັບຢານີ້ໄດ້ເລີຍ. ຢາກບອກວ່າ IMDC ເປັນບ່ອນທີ່ເປົ້າໄວ້ວາງໃຈທີ່ສຸດ. ເຈັບປ່ວຍຍາມໃດກໍມານີ້ກ່ອນໝູ່ ເພາະສະຖານທີ່ຢູ່ໃນຕົວເມືອງສະດວກສະບາຍ, ມີແພດໝໍຄອຍໃຫ້ຄຳແນະນຳ ແລະ ດູແລເປັນຢ່າງດີ. ສຳລັບຜູ້ໃດທີ່ສົນໃຈຢາກຈະມາກວດສຸຂະພາບຄືກັນກັບເປົ້າ ກໍມາໄດ້ເລີຍທີ່ສູນການແພດເບິ່ງມະຕິສາກົນ IMDC. ພິເສດໃນສະເພາະຊ່ວງວັນແມ່ຍິງສາກົນນີ້ ໃນເດືອນມີນານີ້ ເພິ່ນມີໂປຣໂມຊັນຫຼຸດຕັ້ງກວ່າ 10% ແລະ ທີ່ສຳຄັນມີກິບເຊັດໜ້າຮັກໜ້າຮັກແບບນີ້ໃຫ້ກັບບ້ານອີກ ສະເພາະຜູ້ຍິງເທົ່ານັ້ນເດີ້. ແລ້ວກໍຢ່າລືມບອກຮັກຕົວເອງຄືກັນກັບເປົ້າ ກັບການມາໃຫ້ຂອງຂວັນ ແລ້ວກໍເທກແຄຕົວເອງຢູ່ທີ່ IMDC ເດີ້. ສະຖານທີ່ຕັ້ງຢູ່ຖະໜົນອາຊຽນ T2 ບ້ານຂຸນຕາທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເປີດທຸກມື້ຈັນຮອດອາທິດ. ສູນການແພດ IMDC ເພື່ອນຮ່ວມທາງດ້ານສຸຂະພາບທີ່ດີ ແລະ ຄຸ້ມຄ່າສຳລັບທ່ານ.